ສະຫວັດດີສຳບາຍດີພີ່ນ້ອງ, ມື້ນີ້ມາສົງພະພີ່ນ້ອງ ວັນທີ 14 ເມສາພີ່ນ້ອງ, ມື້ສົງການເນາະ. ມື້ນີ້ມາສົງພະບ້ານເຮົາພີ່ນ້ອງ, ກຳລັງແຫ່ກອງຜ້າປ່າຢູ່ພີ່ນ້ອງ, ຜ້າປ່າບ້ານເຮົາ. ຄົນຫຼາຍຢູ່ເດ້ນີ້ກະເນາະ, ຫຼາຍຢູ່ພີ່ນ້ອງເອີຍ. ຫຼາຍເນາະ. ໄລຟ໌ສົດບໍ່? ພີ່ນ້ອງມາເລາະວັດ. ເລາະວັດພີ່ນ້ອງ, ບຸນປີໃໝ່ບ້ານເຮົາເນາະ, ປີໃໝ່ລາວເຮົາ. ສົງພະ ກ້ອງອີຕຸ່ມເຮົາກໍສະໄໝໃໝ່ ແບບໃສ່ອັດຕະໂນມັດພີ່ນ້ອງ, ບໍ່ໄດ້ໃສ່ອັນໃດເລີຍ. ສົງພະຢູ່ຂ້າງໃນແມວ. ພໍແລ້ວມັ້ງສົງພະ, ພໍແລ້ວກໍໂຕ່ງເອົາແລ້ວຫວາ. ສົງພະຢູ່ພີ່ນ້ອງ, ມາສົງພະ. ສົງພະ ຮະ ຫົດແຕ່ພີ້ໄຫຼລົງໄປພຸ້ນ, ຫົດແຕ່ພີ້ໄຫຼລົງພຸ້ນ. ສົງພະພີ່ນ້ອງເອີຍ, ຢູ່ວັດບ້ານ ວັດພົມມະໄຊຍາລາມພີ່ນ້ອງ, ບ້ານກະລອງເໜືອ ເມືອງພະລານໄຊ ແຂວງສະຫວັນນະເຂດເຮົາພີ່ນ້ອງ. ມາສົງພະເນາະ, ມາຂ້ອຍສົງນຳແດ່. ກີ້ນີ້ເຂົາໄປສົງກ່ອນມາ. ບໍ່ໄປ. ເອົາເດີພີ່ນ້ອງ, ໄດ້ລະ. ໃຫ້ຢູ່ດີມີແຮງ ປີໃໝ່ປີນີ້ເນາະ, ຫາເງິນຫາຄຳກໍໃຫ້ມີ. ສາທຸ. ກຳລັງແຫ່ກອງຜ້າປ່າຢູ່, ກອງກະຖິນບ້ານເຮົາຫັ້ນແຫຼະ. ອາຈານເພິ່ນ ເຂົ້າເບິ່ງທາງຢູທູບເດີ. ເອີຍ ຕາແກ່ໃຫຍ່ ສະບາຍດີ. ໂອ້ ບໍ່ໄດ້ພໍ້ກັນຫຼາຍປີເລີຍ. ມາຢູ່ກຸງເທບ. ບໍ່ໄດ້ມາແຕ່ເຫິງ, ມາແຕ່ເດືອນ 3. ແຫ່ພີ່ນ້ອງ ຫຼາຍຮອບຢູ່ ສາມສີ່ຮອບບໍ່. ຮອບວັດບ້ານເຮົາເອງພີ່ນ້ອງ ມື້ນີ້. ມາສົງພະພີ່ນ້ອງເອີຍ, ວັນມື້ນີ້ເປັນມື້ 14 ນະພີ່ນ້ອງ, ວັນທີ 14 ເມສາ. ຂຶ້ນໂບດພີ່ນ້ອງ. ຮອບແລ້ວບໍ່ນີ້? ຮອບແລ້ວເດ້ເນາະ, ສາມຮອບແລ້ວ. ສົງການພີ່ນ້ອງ ປີໃໝ່ລາວ ສົງພະເນາະ ຄົນກໍຫຼາຍຢູ່ພີ່ນ້ອງ ຄົນໝູ່ບ້ານສະຫຼອງເຮົາເອງເນາະ. ທີ່ເປັນພະຍາມະຫາໃຫຍ່ ຍາທ່ານໃຫຍ່ເນາະ ເຈົ້າອາວາດໃຫຍ່ເພິ່ນ. ນີ້ເປັນໂບດພີ່ນ້ອງ.